ເຖິງແມ່ນວ່າໃນໄລຍະ 9 ເດືອນຕົ້ນປີ 2022 ທະນາຄານແຫ່ງ ສປປ ລາວ ສາມາດບັນລຸຄາດໝາຍໄດ້ຈຳນວນໜຶ່ງ, ແຕ່ກໍຍັງມີຂໍ້ຄົງຄ້າງ ແລະ ຄາດໝາຍທີ່ຍັງບໍ່ສາມາດບັນລຸໄດ້ ທີ່ຈະຕ້ອງໄດ້ສືບຕໍ່ເອົາໃຈໃສ່ແກ້ໄຂໃນຕໍ່ໜ້າ. ໜຶ່ງ, ອັດຕາເງິນເຟີ້ສະເລ່ຍ 9 ເດືອນ ຢູ່ໃນລະດັບ 17.73% ຫຼືວ່າສະເລ່ຍມາຮອດທ້າຍເດືອນ 11 ຄືໃນບົດຂອງທ່ານນາຍົກແມ່ນຢູ່ລະດັບ 20%. ຄາດວ່າຈະສະເລ່ຍໝົດປີຍັງຈະຢູ່ໃນລະດັບ 20 ຫາ 22% ຖືວ່າເກີນມະຕິທີ່ສະພາແຫ່ງຊາດຮັບຮອງບໍ່ໃຫ້ເກີນ 5%. ອັດຕາແລກປ່ຽນສະເລ່ຍ 9 ເດືອນ ທຽບໃສ່ທ້າຍປີ 2021 ເງິນກີບທຽບໃສ່ເງິນໂດລາອ່ອນຄ່າຢູ່ 19.44%, ຖ້າທຽບໃສ່ເງິນບາດອ່ອນຄ່າ 18%. ຄ່າສະເລ່ຍໃນໝົດປີນີ້ ພວກເຮົາຄິດວ່າການອ່ອນຄ່າຂອງເງິນຍັງຈະຢູ່ໃນລະດັບປັດຈຸບັນເນາະ, ຍັງຈະບໍ່ມີການອ່ອນຄ່າເພີ່ມ, ແຕ່ວ່າກໍຍັງເກີນມະຕິທີ່ສະພາແຫ່ງຊາດບໍ່ໃຫ້ເກີນ 5%. ສ່ວນອັດຕາແລກປ່ຽນຂອງທະນາຄານທຸລະກິດ ແລະ ຕະຫຼາດນອກສະເລ່ຍ ພວກເຮົາຄິດວ່າຈະມີແນວໂນ້ມຫຼຸດລົງຮອດທ້າຍເດືອນ 12. ປະລິມານເງິນ M2 ຮອດເດືອນກັນຍານີ້ໄດ້ເພີ່ມຂຶ້ນຢູ່ປະມານ 39.69% ແລະ ຄາດວ່າຮອດທ້າຍປີຍັງຈະເພີ່ມຂຶ້ນເລັກນ້ອຍ ປະມານ 42 ຫາ 44% ຖ້າທຽບໃສ່ປີຜ່ານມາ ເກີນລະດັບທີ່ສະພາແຫ່ງຊາດຮັບຮອງແມ່ນ 22%. ການເພີ່ມຂຶ້ນ ຖ້າເຮົາເບິ່ງເລິກໃນການເພີ່ມຂຶ້ນຂອງປະລິມານເງິນ M2 ໃນລະບົບເສດຖະກິດຂອງພວກເຮົານີ້ ເຖິງແມ່ນວ່າຈະມີລະດັບສູງ, ແຕ່ເນື່ອງຈາກວ່າເງິນຝາກເປັນເງິນຕາຕ່າງປະເທດ ຢູ່ໃນລະບົບທະນາຄານຂອງພວກເຮົານີ້ກວມເອົາຢູ່ປະມານ 65 ຫາ 66% ຂອງເງິນຝາກທັງໝົດໃນລະບົບ. ສະນັ້ນ ຖ້າພວກເຮົາຫັກອອກເນາະ ເນື່ອງຈາກວ່າການເອົາເງິນຕາຕ່າງປະເທດເພື່ອໄປຄູນກັບອັດຕາແລກປ່ຽນໃໝ່ນັ້ນ ພວກເຮົາຈະເຫັນວ່າ M2 ທີ່ຕິດພັນກັບການເພີ່ມຂຶ້ນຂອງສິນເຊື່ອ ຫຼື ການຝາກຂອງໃນເງິນຢູ່ໃນລະບົບທະນາຄານນີ້ເພີ່ມຂຶ້ນ ມີພຽງແຕ່ 9.95%. ບັນດາທ່ານທີ່ນັບຖື, ຂໍ້ຄົງຄ້າງທີ່ກ່າວມານັ້ນ ທະນາຄານແຫ່ງ ສປປ ລາວ ໄດ້ຕີລາຄາວ່າມັນເກີດມາຈາກທັງສາເຫດນອກໂຕ ແລະ ສາເຫດທີ່ເປັນໃນໂຕ. ສາເຫດທີ່ພາໃຫ້ເກີດມີຂໍ້ຄົງຄ້າງປັດໄຈນອກໂຕ ນີ້ເປັນປັດໄຈລວມ ແມ່ນການແຂງຄ່າຂອງເງິນໂດລາຢູ່ໃນຕະຫຼາດການເງິນສາກົນ ທີ່ໄດ້ຮັບຜົນກະທົບຈາກການເພີ່ມຂຶ້ນຂອງອັດຕາດອກເບ້ຍຂອງທະນາຄານກາງສະຫະລັດ, ເຊິ່ງວ່າບັນດາເງິນຂອງສະກຸນບັນດາປະເທດຕ່າງໆໃນທົ່ວໂລກກະອ່ອນຄ່າທຽບໃສ່ເງິນໂດລາ. ບັນຫາທີສອງ ປັດໄຈພາຍນອກແມ່ນການເພີ່ມຂຶ້ນຂອງລາຄານ້ຳມັນຢູ່ໃນຕະຫຼາດໂລກໃນຕົ້ນປີ 2022 ນີ້ ເຫັນວ່າເພີ່ມຂຶ້ນເຖິງ 52% ຕ່ອງໂສ້ການຜະລິດພາຍຫຼັງທີ່ມີການແຜ່ລະບາດຂອງພະຍາດໂຄວິດ-19 ຍັງບໍ່ໄດ້ກັບເຂົ້າສູ່ພາວະປົກກະຕິ. ພ້ອມກັນນັ້ນຈຶ່ງພາໃຫ້ລາຄາສິນຄ້າ ແລະ ອັດຕາເງິນເຟີ້ໃນສາກົນ ແລະ ພາກພື້ນເພີ່ມສູງຂຶ້ນ ແລະ ພ້ອມກັບບັນດາປະເທດທີ່ເປັນຄູ່ຄ້າສຳຄັນຂອງ ສປປ ລາວ. ຂໍ້ຄົງຄ້າງຫຼີກລ່ຽງບໍ່ໄດ້ ມັນມີຫຼາຍປັດໄຈທີ່ເປັນປັດໄຈໃນໂຕຂອງລະບົບການຄຸ້ມຄອງ ແລະ ການບໍລິຫານເງິນຕາຂອງພວກເຮົາ. ປັດໄຈທີໜຶ່ງ ພວກເຮົາເຫັນວ່າການຄຸ້ມຄອງເງິນຕາຕ່າງປະເທດທີ່ຕິດພັນກັບການສົ່ງອອກ, ການລົງທຶນຈາກຕ່າງປະເທດ ແລະ ແຫຼ່ງອື່ນໆ ຍັງບໍ່ຮັດກຸມ. ຍ້ອນກົນໄກການປະສານງານ, ການແລກປ່ຽນຂໍ້ມູນລະຫວ່າງຂະແໜງການກໍຍັງບໍ່ທັນລະອຽດຈະແຈ້ງ ແລະ ບໍ່ເຊື່ອມຈອດກັນ. ໃນນີ້ມີພຽງ ພວກເຮົາອີງໃສ່ຂໍ້ມູນສະຖິຕິປັດຈຸບັນນີ້ ມີພຽງແຕ່ປະມານ 36.4% ຂອງມູນຄ່າສົ່ງອອກທີ່ໄດ້ໂອນເງິນຕາຕ່າງປະເທດເຂົ້າກັບຄືນ ເຂົ້າຜ່ານລະບົບທະນາຄານ. ໃນທາງກົງກັນຂ້າມເນາະ, ເງິນຕາຕ່າງປະເທດທີ່ໂອນເພື່ອຊຳລະການນຳເຂົ້າແມ່ນຢູ່ໃນລະດັບ 87.79% ຂອງມູນຄ່າການນຳເຂົ້າທັງໝົດ ແມ່ນໂອນຜ່ານ ເຮົາຈະເຫັນວ່າມີການໂອນຜ່ານລະບົບທະນາຄານໜ້ອຍໃນເບື້ອງການນຳຕາເງິນຕ່າງປະເທດເຂົ້າ, ແຕ່ຄວາມຕ້ອງການການຊຳລະແມ່ນມີຫຼາຍກວ່າ. ບວກກັບປັດຈຸບັນນີ້ທັງພາກລັດ ແລະ ພາກເອກະຊົນຂອງພວກເຮົາ ແມ່ນຢູ່ໃນໄລຍະທີ່ພວກເຮົາຊຳລະໜີ້ທັງຕົ້ນທຶນ ແລະ ດອກເບ້ຍຕໍ່ຕ່າງປະເທດສູງ. ການຄຸ້ມຄອງອັດຕາແລກປ່ຽນບໍ່ທັນເປັນລະບົບຮັດກຸມ, ຍັງທົ່ວເຖິງ ແລະ ບໍ່ໄດ້ມີການຄຸ້ມຄອງຢ່າງຕໍ່ເນື່ອງເທົ່າທີ່ຄວນ. ການຈັດຕັ້ງປະຕິບັດ, ການຕິດຕາມກວດກາການສະຖາບັນການເງິນ ແລະ ການປະຕິບັດການຕໍ່ຜູ້ລະເມີດໃນການມາດຕະການລະບຽບການທີ່ຕິດພັນກັບວຽກງານເງິນຕາຍັງບໍ່ທັນເລິກເຊິ່ງ ແລະ ເຂັ້ມງວດ. ບັນດາທ່ານທີ່ນັບຖື ແລະ ຮັກແພງ, ຕໍ່ກັບສະພາບທາງດ້ານເສດຖະກິດການເງິນຂອງສາກົນທີ່ມີການຂະຫຍາຍຕົວຊ້າໃນປີ 2023, ອັດຕາດອກເບ້ຍຂອງ ຕະຫຼາດການເງິນໂລກຍັງຈະສູງ, ອັດຕາເງິນເຟີ້ຍັງຈະສູງ ແລະ ມີຄວາມຜັນຜວນ, ທະນາຄານແຫ່ງ ສປປ ລາວ ໄດ້ວາງທິດທາງ ແລະ ຄາດໝາຍວຽກງານຈຸດສຸມ 2023 ໃນບາງຈຸດລະອຽດດັ່ງນີ້. ແຜນເງິນຕາຂອງພວກເຮົາໄດ້ວາງທິດທາງລວມຄືແນວນີ້. ພວກເຮົາຈະສືບຕໍ່ຟື້ນຟູຄວາມສົມດຸນຂອງເສດຖະກິດມະຫາພາກ ພ້ອມກັບການຊຸກຍູ້ການເຕີບໂຕຂອງເສດຖະກິດໃຫ້ມີຢູ່ໃນລະດັບຂະຫຍາຍຕົວລະດັບປານກາງ ໂດຍກຳນົດນະໂຍບາຍເພີ່ມເຕີມດັ່ງນີ້. ພວກເຮົາຈະຮັກສາສະຖຽນລະພາບຂອງເສດຖະກິດມະຫາພາກເປັນກົກ, ພ້ອມທັງຮັກສາສະຖຽນລະພາບທາງດ້ານເງິນຕາ ໂດຍການດຳເນີນນະໂຍບາຍເງິນຕາໄປຕາມທິດທີ່ຮັດກຸມ ແລະ ລະມັດລະວັງ. ພວກເຮົາຈະຮັບປະກັນຄວາມສອດຄ່ອງກັນລະຫວ່າງນະໂຍບາຍເງິນຕາ ແລະ ນະໂຍບາຍການເງິນໃຫ້ຫຼາຍຂຶ້ນ. ສາມ, ພວກເຮົາຈະສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ໃຫ້ເງິນກີບມີສະຖຽນລະພາບ ແລະ ມີຄວາມໝັ້ນທ່ຽງ. ພວກເຮົາຈະສຸມໃສ່ປັບປຸງ ແລະ ຈັດຕັ້ງປະຕິບັດກົນໄກການຄຸ້ມຄອງເງິນຕາຕ່າງປະເທດຂອງ ສປປ ລາວ ໃຫ້ມີປະສິດທິຜົນ, ສ້າງຄັງແຮສຳຮອງເງິນຕາຕ່າງປະເທດໃຫ້ມີຄວາມເຂັ້ມແຂງກວ່າເກົ່າ. ສ້າງຄວາມເຂັ້ມແຂງ ແລະ ຄວາມໝັ້ນທ່ຽງໃຫ້ລະບົບທະນາຄານ ແລະ ສະຖາບັນການເງິນໃນທຸກຮູບແບບ. ພວກເຮົາຈະພັດທະນາເຄື່ອງມືການຊຳລະພາຍໃນ ແລະ ລະຫວ່າງປະເທດໃຫ້ທັນສະໄໝ, ຮັບປະກັນຄວາມປອດໄພ, ຄວາມຍືນຍົງຂອງລະບົບການເງິນເງິນຕາແຫ່ງຊາດ. ຈາກທິດທາງລວມຄືດັ່ງກ່າວ, ພວກເຮົາໄດ້ກຳນົດຄາດໝາຍສູ້ຊົນໃນປີ 2023. ໜຶ່ງ, ພວກເຮົາຈະຄວບຄຸມອັດຕາເງິນເຟີ້ສະເລ່ຍໝົດປີໃນປີ 2023 ບໍ່ໃຫ້ເກີນ 9 ເປີເຊັນ. ສອງ, ພວກເຮົາຈະຄຸ້ມຄອງອັດຕາແລກປ່ຽນໃຫ້ເໜັງຕີງ ສອດຄ່ອງກັບລະດັບຄວາມສົມດຸນທາງດ້ານເສດຖະກິດ, ການເງິນເງິນຕາ ແລະ ບໍ່ສ້າງແຮງກົດດັນໃຫ້ຕໍ່ອັດຕາເງິນເຟີ້. ສາມ, ຄວບຄຸມປະລິມານ M2 ໃຫ້ຂະຫຍາຍຕົວບໍ່ເກີນ 26 ເປີເຊັນ ຖ້າທຽບໃສ່ປີຜ່ານມາ. ສີ່, ພວກເຮົາສ້າງຄວາມເຂັ້ມແຂງໃຫ້ຄັງແຮສຳຮອງເງິນຕາຕ່າງປະເທດ ໃຫ້ສາມາດກຸ້ມການນຳເຂົ້າຢ່າງໜ້ອຍບໍ່ຫຼຸດ 3 ເດືອນ. ຫ້າ, ຈະຊຸກຍູ້ທະນາຄານທຸລະກິດສືບຕໍ່ລະດົມເງິນຝາກ ໃຫ້ຍອດເງິນຝາກຂອງລະບົບທະນາຄານທຸລະກິດບໍ່ຫຼຸດ 85 ເປີເຊັນຂອງ GDP. ພວກເຮົາຈະຊຸກຍູ້ໃຫ້ທະນາຄານທຸລະກິດປ່ອຍສິນເຊື່ອໃຫ້ມີປະສິດທິຜົນ, ສຸມໃສ່ໂຄງການການຜະລິດເພື່ອສົ່ງອອກ, ທົດແທນການນຳເຂົ້າທີ່ເປັນບຸລິມະສິດ ແລະ ສົ່ງເສີມຈຸລະວິສາຫະກິດຂະໜາດນ້ອຍຂະໜາດກາງ, ເຮັດໃຫ້ຍອດສິນເຊື່ອໃນລະບົບ ໃນທົ່ວຂະແໜງທະນາຄານບໍ່ໃຫ້ຫຼຸດ 65 ເປີເຊັນຂອງ GDP. ເຈັດ, ພວກເຮົາຈະຄວບຄຸມອັດຕາສ່ວນໜີ້ສິນທີ່ບໍ່ເກີດດອກອອກຜົນ NPL ຂອງລະບົບທະນາຄານທຸລະກິດໃຫ້ຢູ່ໃນລະດັບທີ່ບໍ່ເກີນ 3 ເປີເຊັນ. ເພື່ອຮັບປະກັນວຽກຈຸດສຸມທີ່ທິດທາງລວມ ແລະ ຄາດໝາຍທີ່ກຳນົດໄວ້ນັ້ນ, ທະນາຄານແຫ່ງ ສປປ ລາວ ຈະສຸມໃສ່ການຈັດຕັ້ງປະຕິບັດບັນດາໜ້າວຽກຕົ້ນຕໍໃນປີ 2023 ດັ່ງນີ້. ໜຶ່ງ, ພວກເຮົາດຳເນີນນະໂຍບາຍເງິນຕາແບບປະສົມປະສານໃນທິດທາງທີ່ຮັດກຸມ, ໂດຍຖືເອົາການຮັກສາສະຖຽນລະພາບທາງດ້ານເງິນຕາ ແລະ ສະຖຽນລະພາບທາງດ້ານລາຄາເປັນຫຼັກ. ໃນນັ້ນ, ພວກເຮົາຈະທົບທວນ ແລະ ປັບປຸງອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ເພື່ອຈຳເປັນ ເພື່ອຄວບຄຸມປະລິມານເງິນ ຄວບຄູ່ກັບການສືບຕໍ່ອອກພັນທະບັດທະນາຄານແຫ່ງ ສປປ ລາວ ເພື່ອທົດແທນບ້ວງທີ່ຈະຄົບກຳນົດໃນກາງເດືອນ 12 ປີ 2022 ຕາມຄວາມເໝາະສົມຂອງລະດັບເສດຖະກິດ. ພວກເຮົາຈະສືບຕໍ່ປັບອັດຕາສ່ວນເງິນແຮຝາກບັງຄັບ ໃຫ້ສອດຄ່ອງກັບເງື່ອນໄຂຂອງສະພາບຄ່ອງ ແລະ ຄວາມໝັ້ນຄົງຂອງລະບົບທະນາຄານ, ຈັ່ງວ່າການຂະຫຍາຍຕົວຂອງປະລິມານເງິນ ແລະ ການຂະຫຍາຍຕົວຂອງເສດຖະກິດ. ຈະຄວບຄຸມຈັງຫວະການຂະຫຍາຍຕົວຂອງສິນເຊື່ອຂອງລະບົບທະນາຄານ ຂອງສະຖາບັນການເງິນ ໃຫ້ຂະຫຍາຍຕົວຢູ່ໃນລະດັບປານກາງ ປະມານ 15 ເປີເຊັນ. ຊຸກຍູ້ສິນເຊື່ອເພື່ອສະໜັບສະໜູນນະໂຍບາຍຂອງລັດຖະບານ ໂດຍແນໃສ່ການພັດທະນາເສດຖະກິດປາຍແຫຼມ, ເສດຖະກິດເຂດແຄວ້ນ, ການຜະລິດເພື່ອສົ່ງອອກ, ທົດແທນການນຳເຂົ້າສິນຄ້າ, ສົ່ງເສີມການຜະລິດຂອງຈຸລະວິສາຫະກິດ SME ໂດຍມີສອງນະໂຍບາຍຕົ້ນຕໍ ຄືນະໂຍບາຍສິນເຊື່ອແບບຖົມຂຸມເພື່ອຊຸກຍູ້ການພື້ນຖານເສດຖະກິດ ແລະ ນະໂຍບາຍສິນເຊື່ອແບບກະຈາຍແຫຼ່ງທຶນໃຫ້ແກ່ທ້ອງຖິ່ນ. ຈະປະສານສົມທົບກັບບັນດາຂະແໜງການທີ່ກ່ຽວຂ້ອງໃນການຕິດຕາມການກຳນົດລາຄາສິນຄ້າການນຳເຂົ້າ ເພື່ອບໍ່ໃຫ້ເກີດມີການສວຍໂອກາດໃນການຂຶ້ນລາຄາສິນຄ້າເກີນລະດັບການອ່ອນຄ່າຂອງອັດຕາແລກປ່ຽນ, ການກຳນົດໂຄງສ້າງລາຄາຂອງສິນຄ້າທີ່ຈຳເປັນຕໍ່ພື້ນຖານການດຳລົງຊີວິດຂອງພໍ່ແມ່ປະຊາຊົນ. ສອງ ວຽກຄຸ້ມຄອງອັດຕາການແລກປ່ຽນເງິນຕາ. ພວກເຮົາຈະປະຕິບັດຜັນຂະຫຍາຍ ຈັດຕັ້ງປະຕິບັດກົດໝາຍວ່າດ້ວຍການຄຸ້ມຄອງເງິນຕາ ແລະ ອອກນິຕິກຳລຸ່ມກົດໝາຍທີ່ສະພາແຫ່ງຊາດຮັບຮອງໃຫ້ໄວ ແລະ ມີຄວາມຮັດກຸມ. ຈະສືບຕໍ່ສົມທົບກັບເຈົ້າໜ້າທີ່ຕິດຕາມກວດກາການປະຕິບັດມາດຕະການຕໍ່ການເຄື່ອນໄຫວທີ່ບໍ່ສອດຄ່ອງໃນການແລກປ່ຽນ ແລະ ສ້າງລະບົບການແລກປ່ຽນ ອັດຕາແລກປ່ຽນໃນລະບົບທະນາຄານໃຫ້ເປັນຕະຫຼາດລວມສູນ ແລະ ເປັນຕະຫຼາດດຽວ. ສາມ, ສ້າງຄວາມເຂັ້ມແຂງໃຫ້ຖານະການເງິນທາງດ້ານເງິນຕາຕ່າງປະເທດ. ອັນນີ້ເປັນວຽກບຸລິມະສິດ. ພວກເຮົາຈະປັບປຸງລະບົບການຄຸ້ມຄອງເງິນຕາຕ່າງປະເທດທີ່ຕິດພັນກັບການສົ່ງອອກ, ການນຳເຂົ້າ, ການລົງທຶນຕ່າງປະເທດ ແລະ ແຫຼ່ງທຶນອື່ນໆຢ່າງຮອບດ້ານ, ໂດຍການວາງແຜນຢ່າງເປັນລະບົບ, ໂດຍມີຈຸດສຸມໃສ່ຂະແໜງເສດຖະກິດຕົ້ນຕໍ ເພື່ອນຳເງິນຕາຕ່າງປະເທດເຂົ້າສູ່ລະບົບເສດຖະກິດໃຫ້ຫຼາຍຂຶ້ນ, ຄຽງຄູ່ກັບການປັບປຸງບັນດານິຕິກຳທີ່ກ່ຽວຂ້ອງ, ພັດທະນາບຸກຄະລາກອນ ແລະ ສ້າງລະບົບການຄວບຄຸມໃຫ້ມີຄວາມຮັດກຸມ. ພວກເຮົາຈະສືບຕໍ່ດັດສົມການນຳເຂົ້າສິນຄ້າ ແລະ ການບໍລິການໃຫ້ມີລັກສະນະປະຢັດ, ໂດຍປະສານສົມທົບກັບກະຊວງການເງິນ, ກະຊວງອຸດສາຫະກຳການຄ້າ, ຄົ້ນຄວ້າມາດຕະການທາງດ້ານການຄ້າ, ມາດຕະການທາງດ້ານພາສີອາກອນ, ມາດຕະການທາງດ້ານການສະໜອງເງິນຕາ ແລະ ສິນເຊື່ອ, ແນໃສ່ຫຼຸດຜ່ອນການນຳເຂົ້າສິນຄ້າຟຸມເຟືອຍ, ສົ່ງເສີມສິນຄ້າທີ່ສາມາດພວກເຮົາຜະລິດໄດ້ພາຍໃນ, ເພື່ອເຮັດໃຫ້ຄວາມຕ້ອງການເງິນຕາຕ່າງປະເທດຫຼຸດລົງ. ພວກເຮົາຈະສົ່ງເສີມການນຳໃຊ້ເງິນກີບຢ່າງແຂງແຮງ, ໂດຍເລີ່ມຈາກການເຮັດວຽກຮ່ວມກັບບັນດາພາກສ່ວນທີ່ກ່ຽວຂ້ອງ ເພື່ອຊຸກຍູ້ບັນດາຫົວໜ່ວຍທຸລະກິດໃຫ້ຮັບການຊຳລະເປັນເງິນກີບ, ຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດ, ໂດຍໃຫ້ພາກທຸລະກິດ ແລະ ພາກອື່ນໆໃນສັງຄົມມີສ່ວນຮ່ວມ. ສົ່ງເສີມການນຳໃຊ້ເງິນກີບເປັນກັບສະກຸນເງິນທ້ອງຖິ່ນກັບຕ່າງປະເທດຄູ່ຄ້າສຳຄັນ, ຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດເພື່ອຊຳລະລະຫວ່າງປະເທດຄູ່ຄ້າທີ່ສຳຄັນ ເພື່ອຫັນມາໃຊ້ສະກຸນເງິນທ້ອງຖິ່ນຮ່ວມກັນ. ສີ່, ສ້າງຄວາມເຂັ້ມແຂງໃຫ້ແກ່ລະບົບສະຖາບັນການເງິນ ແລະ ສ້າງຄວາມເຊື່ອໝັ້ນຕໍ່ລະບົບທະນາຄານ. ພວກເຮົາຈະເລັ່ງປັບປຸງກົດໝາຍວ່າດ້ວຍທະນາຄານທຸລະກິດ ເພື່ອແກ້ໄຂບັນຫາໜີ້ບໍ່ເກີດດອກອອກຜົນ NPL ແລະ ບັນດາບັນຫາຫຼັກຊັບຄ້ຳປະກັນ, ສືບຕໍ່ພັດທະນາການຄຸ້ມຄອງທະນາຄານທຸລະກິດຕາມຫຼັກການຂອງບາໂຊ ແລະ ການຄຸ້ມຄອງຕາມຄວາມສ່ຽງ, ສ້າງແຜນແກ້ໄຂບັນຫາທະນາຄານທີ່ມີຄວາມອ່ອນແອໃຫ້ມີຄວາມເຂັ້ມແຂງ. ພວກເຮົາຈະສືບຕໍ່ປັບປຸງເນາະ ປັບປຸງ ຫຼືວ່າປະຕິຮູບທະນາຄານນະໂຍບາຍ ຫັນເປັນທະນາຄານພັດທະນາຊົນນະບົດໃຫ້ເປັນສູນ ແລະ ພ້ອມໆພວກເຮົາຈະສ້າງສູນເກັບຊື້ໜີ້ ແລະ ຮັບການຝາກໜີ້ຂອງເປັນນິຕິບຸກຄົນ ເພື່ອແກ້ໄຂບັນຫາລະບົບ NPL ໃນລະບົບທະນາຄານ. ຫ້າ, ພວກເຮົາຈະພັດທະນາລະບົບການຊຳລະໃຫ້ທັນສະໄໝ, ສືບຕໍ່ປັບປຸງກົດໝາຍວ່າດ້ວຍການຊຳລະ ແລະ ນິຕິກຳທີ່ກ່ຽວຂ້ອງ, ຄົ້ນຄວ້າເຄື່ອງມື ແລະ ກົນໄກໃນການຄຸ້ມຄອງຕິດຕາມກວດກາສູນຊື້ຂາຍຄຣິບໂຕ, ອັນນີ້ແມ່ນຊັບສິນເນາະ ທາງດ້ານດິຈິຕອລ, ສຶກສາຄວາມເປັນໄປໄດ້ໃນການສ້າງສະກຸນເງິນກີບດິຈິຕອລ ຂອງທະນາຄານແຫ່ງ ສປປ ລາວ. ພວກເຮົາຈະເຊື່ອມລະບົບການຊຳລະສະສາງກັບບັນດາເພື່ອນມິດຍຸດທະສາດ ແລະ ບັນດາປະເທດໃກ້ຄຽງຫຼາຍຮູບແບບ ເພື່ອຍົກສູງປະສິດທິພາບໃນການຄຸ້ມຄອງການຊຳລະຂ້າມແດນ, ສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ, ຄົ້ນຄວ້າສົ່ງເສີມການນຳໃຊ້ເຄື່ອງມືທີ່ການບໍລິການການຊຳລະທີ່ມີຄ່າທຳນຽມຕ່ຳ ເພື່ອສົ່ງເສີມການເຂົ້າເຖິງຂອງທາງດ້ານການເງິນທາງດ້ານເອເລັກໂທຣນິກໃຫ້ຫຼາຍຂຶ້ນ. ຫົກ, ສ້າງຄວາມເຂັ້ມແຂງໃຫ້ແກ່ຕະຫຼາດທຶນ. ພວກເຮົາຈະຄົ້ນຄວ້າອອກຈຳໜ່າຍຫຸ້ນກູ້ ແລະ ຫຸ້ນທຶນໃຫ້ຢ່າງໜ້ອຍໄດ້ສາມກໍລະນີ, ສ້າງເງື່ອນໄຂຄວາມພ້ອມເພື່ອສ້າງກະດານຈົດທະບຽນໃຫ້ແກ່ທຸລະກິດຂະໜາດນ້ອຍ, ຂະໜາດກາງ ໃຫ້ສາມາດເຂົ້າເຖິງໃນຕະຫຼາດທຶນໄດ້, ຄົ້ນຄວ້າກົນໄກການຄຸ້ມຄອງການປະເມີນມູນຄ່າຊັບສິນ, ຄົ້ນຄວ້າການອອກຈຳໜ່າຍພັນທະບັດຍືນຍົງສີຂຽວ. ດ້ານນິຕິກຳ, ພວກເຮົາຈະສືບຕໍ່ຄົ້ນຄວ້າປັບປຸງສອງນິຕິກຳ ແລະ ຜັນຂະຫຍາຍກົດໝາຍ ແລະ ບັນດານິຕິກຳລຸ່ມກົດໝາຍທີ່ກຳນົດໃຫ້ສຳເລັດໃນຕົ້ນປີ 2023 ແລະ ກະສືບຕໍ່ປັບປຸງບັນດາກົດໝາຍທີ່ຢູ່ໃນແຜນ. ການຮ່ວມມືສາກົນ, ພວກເຮົາຈະສືບຕໍ່ຮ່ວມມືກັບບັນດາປະເທດເພື່ອນມິດ, ໂດຍສະເພາະ ສສ ຫວຽດນາມ ແລະ ສປ ຈີນ ເພື່ອຜັນຂະຫຍາຍການຮ່ວມມືແບບຕ່າງຝ່າຍຕ່າງມີຜົນປະໂຫຍດ ໂດຍລົງເລິກຈຸດສຸມກັບບັນດາປະເທດອາຊຽນ ແລະ ປະເທດເພື່ອນມິດຍຸດທະສາດ. ສືບຕໍ່ປັບປຸງກົງຈັກຂອງທະນາຄານແຫ່ງ ສປປ ລາວ ໃຫ້ມີຄວາມກະທັດຮັດ ແລະ ເໝາະສົມກັບໜ້າທີ່ການເມືອງທີ່ຈັດຕັ້ງປະຕິບັດໃນປັດຈຸບັນ. ຂອບໃຈທຸກທ່ານທີ່ຮັບຊົມ. ທ່ານສາມາດຕິດຕາມຂໍ້ມູນຂ່າວສານ ແລະ ສາລະໜ້າຮູ້ຕ່າງໆຂອງພວກເຮົາໄດ້ທຸກແພລດຟອມ ຫຼື ສົນໃຈລົງໂຄສະນາ ສາມາດຕິດຕໍ່ໄດ້ທີ່ເບີນີ້.